ທີມງານແພດ Global Care ສາທາລະນະລັດເກົາຫຼີ ສົມທົບກັບທີມງານແພດໂຮງໝໍແຂວງໄຊຍະບູລີ ເຈົ້າ ໄດ້ຜ່າຕັດສົບແຫວ່ງເພດານໂຫວ່ ບາດແຜໄຟໄໝ້ ນ້ຳຮ້ອນລວກ ໃຫ້ແກ່ປະຊາຊົນໂດຍບໍ່ເສຍຄ່າ. ທີມງານ Global Care ສາທາລະນະລັດເກົາຫຼີ ສົມທົບກັບພະແນກສາທາລະນະສຸກແຂວງ ແລະ ທີມງານແພດໂຮງໝໍແຂວງໄຊຍະບູລີ ໄດ້ລົງຜ່າຕັດສົບແຫວ່ງເພດານໂຫວ່ ບາດແຜ ແລະ ດຶງກ້າມຊີ້ນຍ້ອນໄຟໄໝ້ ແລະ ນ້ຳຮ້ອນລວກໂດຍບໍ່ໄດ້ເສຍຄ່າ ໃຫ້ແກ່ປະຊາຊົນພາຍໃນແຂວງໄຊຍະບູລີ, ເຊິ່ງໄດ້ດຳເນີນການຜ່າຕັດມາແຕ່ວັນທີ 22 ຫາ 29 ມີນາ 2025 ນີ້. ທີມແພດຊ່ຽວຊານ Global Care ສາທາລະນະລັດເກົາຫຼີ ນຳພາໂດຍທ່ານ ນາມ ເຊິງມິນ ພ້ອມດ້ວຍຊ່ຽວຊານ ແລະ ພະຍາບານ. ການເຄື່ອນໄຫວວຽກງານບໍລິການຜ່າຕັດຢູ່ໂຮງໝໍແຂວງ ເປັນໄລຍະເວລາ 3 ວັນ ໄດ້ຜ່າຕັດຕົວຈິງ 18 ຄົນ, ໃນນີ້ຜ່າຕັດສົບແຫວ່ງ 12 ຄົນ, ຜ່າຕັດເພດານໂຫວ່ ສາມຄົນ, ແຜແປ້ວອື່ນໆ ສອງຄົນ ແລະ ນິ້ວຕີນຕິດກັນ ໜຶ່ງຄົນ. ໃນການຜ່າຕັດຢູ່ໂຮງໝໍແຂວງໃນຄັ້ງນີ້ ໄດ້ໃຊ້ທຶນຊ່ວຍເຫຼືອຈາກທີມແພດ Global Care 1 ຕື້ 730 ກວ່າລ້ານກີບ ແລະ ທຶນສົມທົບຈາກໂຮງໝໍແຂວງໄຊຍະບູລີມີ 11 ລ້ານກວ່າກີບ. ຈຸດປະສົງເພື່ອປະຕິບັດຕາມແນວທາງນະໂຍບາຍການຕ່າງປະເທດຂອງພາກລັດ ໃນການຍາດແຍ່ງການຊ່ວຍເຫຼືອ ແລະ ການຮ່ວມມືສາກົນ, ທັງເປັນການແລກປ່ຽນບົດຮຽນ, ປະສົບການໃນການຜ່າຕັດດ້ານວິຊາການ ແລະ ທັງຜູກແໜ້ນຄວາມສາມັກຄີເຊິ່ງກັນແລະກັນ. ອີກດ້ານໜຶ່ງກໍເປັນການເຮັດໃຫ້ປະຊາຊົນຜູ້ດ້ອຍໂອກາດໄດ້ເຂົ້າເຖິງການບໍລິການຜ່າຕັດ ເພື່ອເປັນການຍົກສູງຄຸນນະພາບຊີວິດຂອງຄົນເຈັບທີ່ມີບັນຫາທີ່ກ່າວມານັ້ນໃຫ້ດີຂຶ້ນ.